Showcasing Culture, Art and Handicraft ນີ້ between 18 to 22nd 12 2015. ເຈົ້າ. ເປັນຮ້ານໄມ້ປ່ອງສັງທອງພີ່ນ້ອງ ຮ້ານໄມ້ປ່ອງສັງທອງ ຈັກສານຈະເປັນຕິບເຂົ້າ ສະບາຍດີລູກ ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງສະຫວັນບັນນາພີ່ນ້ອງ. ມື້ນີ້ກໍທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມງານວຽງຈັນວັນວານສືບສານຫັດຖະກຳລາວພີ່ນ້ອງ. ເຊິ່ງງານດັ່ງກ່າວນີ້ເພິ່ນກໍໄດ້ຈັດຂຶ້ນໃນລະຫວ່າງວັນທີ 18 ຫາວັນທີ 22 ທັນວາ 2025 ເປັນເວລາ 5 ວັນເຕັມໆ ພີ່ນ້ອງ. ເຊິ່ງເພິ່ນຈະຈັດຢູ່ທີ່ຕຳໜັກຜ້າໄໝລາວບູຮານ ດ້ານຂ້າງຫໍຄຳແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າກໍໄດ້ມາຢືນຢູ່ທາງເບື້ອງເຂົ້ານີ້ລະ ເບື້ອງນັ້ນກໍເປັນເບື້ອງແຄມຂອງ ເບື້ອງນີ້ກໍຈະເປັນຖະໜົນມາຕັ້ງແຕ່ທາງທາດຂາວພຸ້ນແຫຼະ ມາແຕ່ທາງທາດຂາວມາ ແລ້ວກໍມານີ້ ມາເບື້ອງແຄມຂອງນີ້ ໄປພຸ້ນ ແລ້ວກໍຈະໄປຊອດເຂດສາມແຍກປາກປາສັກ. ນີ້ຄືທ່ານຜູ້ຊົມເຫັນນີ້ຢູ່ທາງເບື້ອງໜ້າ. ບັດນີ້ຈະນຳພາທ່ານຜູ້ຊົມເຂົ້າໄປຢູ່ໃນງານ ບັນຍາກາດຈະເປັນແນວໃດ ໄປຮັບຊົມພ້ອມກັນ. ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ອໍ ກໍຖືວ່າຕອນນີ້ໄດ້ຍິນສຽງເພງສອດແຊດເຂົ້າມາເປັນຮ້ອງສົດເດີ ງາມເມືອງລາວ. ລຸ້ນວ່າມັນຈະຜິດລິຂະສິດບໍ່ ຫຼືບໍ່ສຽງນີ້. ຄືທ່ານຜູ້ຊົມເຫັນແລ້ວກໍຈະເຫັນປ້າຍທາງເຂົ້າວຽງຈັນວັນວານສືບສານຫັດຖະກຳລາວ Reminiscing Vientiane Preserving Culture, Art and Handicraft ນີ້ between 18 to 22nd 12 2015. ເຈົ້າ ບັນດາທ່ານໄດ້ເບິ່ງໄດ້ຊົມການຮ້ອງເພງໄປແລ້ວເນາະ ຈະໃຫ້ບັນດາທ່ານໄປຕິດຕາມຮັບຊົມບົດຟ້ອນຈາກນ້ອງໆຂອງພວກເຮົາອີກຄັ້ງໜຶ່ງເນາະ. ເຊິ່ງກໍມີຫຼາກຫຼາຍລາຍການເພື່ອສະຫຼັບສັບປ່ຽນ ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາທ່ານ. ນີ້ເຂົ້າມາທາງເບື້ອງໃນຫັ້ນກໍຈະເຫັນພີ່ນ້ອງທາງເບື້ອງນີ້ ຈະພາທ່ານຜູ້ຊົມເຂົ້າມາຮັບຊົມເຂດນີ້. ນີ້ເພິ່ນຈະມີການວາງສະແດງຫຼາກຫຼາຍ ເຊິ່ງເປັນຫັດຖະກຳລາວທີ່ສືບສານກັນມາ. ຄືເພິ່ນມີການຕົກແຕ່ງນີ້ໃສ່ຕ່າງໆ ຫ້ອຍຢູ່ເທິງນີ້ ງາມເດ້ພີ່ນ້ອງ. ເຊິ່ງໃນງານດັ່ງກ່າວນີ້ກໍຈະມີຮ້ານຊົມຊ່ຽວຊື້ເຄື່ອງຫັດຖະກຳ. ນອກຈາກນັ້ນເພິ່ນຈະມີລາຍການຕ່າງໆ ເຊັ່ນວ່າ ຕຳເຜັດວິຖີຂອງຊາວວຽງຈັນວັນວານ ຜ່ານຮູບຖ່າຍມ່ວນຊື່ນກັບການຈຳລອງລຳວົງລາວຍ້ອນຍຸກ ແລະ ງານລາຕີສະໂມສອນ ເຄື່ອງຫັດຖະກຳອື່ນໆ ພີ່ນ້ອງ ມີຫຼາຍລາຍການທີ່ເພິ່ນຈະເອົາມາສະແດງໃນນີ້. ນີ້ກໍຈະເປັນຕຶກກະດົງພີ່ນ້ອງ ນີ້ເພິ່ນເຮັດຈຳລອງແບບເດັບປາ ຕຶກກະດົງເດັບປາເດ້ພີ່ນ້ອງ. ນີ້ກໍຈະເປັນສາດ ເປັນສາດທີ່ສວຍງາມພີ່ນ້ອງ ນີ້ຖືວ່າສວຍງາມ ສືບສານວັດທະນະທຳລາວ. ນີ້ກໍຈະເປັນໂຕະ ໂຕະຕັ່ງ. ໂອ້ ຈັກໜ້ອຍຈະພາທ່ານຜູ້ຊົມໄປເບິ່ງເພິ່ນ ໂອ້ ໄປເບິ່ງເພິ່ນຟ້ອນກ່ອນ ແລ້ວຈັ່ງຊິກັບມາ. ຕອນເພິ່ນກຳລັງຟ້ອນ ໄປເບິ່ງເພິ່ນຟ້ອນກ່ອນພີ່ນ້ອງ ແລ້ວຈັ່ງຊິກັບມາ ມາເບິ່ງຈຸດນີ້ອີກບາດໜຶ່ງ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ເຊິ່ງບັນຍາກາດຕອນນີ້ທ່ານຜູ້ຊົມກໍເຫັນເປັນຟ້ອນ ຟ້ອນລຳລາວ ເຫັນບໍ່ພີ່ນ້ອງ? ອີກໜຶ່ງບັນຍາກາດທີ່ເຫັນເປັນຟ້ອນ ຖືວ່າເປັນແບບຟ້ອນລຳລາວພີ່ນ້ອງ ຖືວ່າຟ້ອນສວຍງາມອີ່ຫຼີ. ໄປນັ້ນກໍຄືບົດຟ້ອນເສີບກະຕິບເຂົ້າເນາະ ຈາກນ້ອງໆຂອງພວກເຮົາເນາະ. ເຊິ່ງລາຍການສະແດງຂອງພວກເຮົາກໍຈະມີການສະຫຼັບສັບປ່ຽນເນາະ ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາພໍ່ແມ່ພີ່ນ້ອງທີ່ເຂົ້າມາທ່ຽວຊົມເນາະ ງານຫັດຖະກຳເນາະ ນັ້ນກໍຄືວຽງຈັນວັນຫວານສືບສານຫັດຖະກຳລາວເນາະ ບໍ່ວ່າຈະເປັນເຄື່ອງມືຫັດຖະກຳຈັກສານເນາະ ແລະ ເຄື່ອງມືຫັດຖະກຳຕ່ຳແທ່ນ ຫັດຖະກຳເຄື່ອງປັ້ນດິນເຜົາເນາະ ທີ່ເປັນເອກະລັກຂອງຊາດລາວເຮົາ ທີ່ມີຄວາມເອກອ້າງທະນົງໃຈ ເພື່ອສືບສານວັດທະນະທຳອັນດີງາມເນາະ ໃຫ້ລຸ້ນລູກລຸ້ນຫຼານເນາະ ໄດ້ຮູ້ວ່າລາວເຮົາກໍມີສີໄມ້ລາຍມືທີ່ມີຄວາມປະດິດບັນຈົງເນາະ. ໂອ້ ມີແຕ່ແນວງາມ ພີ່ນ້ອງເອີຍ. ບໍ່ເປັນການຊັກຊ້າເສຍເວລາ ຂ້າພະເຈົ້າກໍເປັນຄັ້ງແລກໃນຊີວິດທີ່ມາເຫັນແບບເຕັມອີ່ມເຕັມຕາໃນແນວນີ້ນີ້ ເຊິ່ງເປັນພວກເຮົາຈະ ເຄື່ອງນຸ່ງເຄື່ອງແບບບູຮານ ຫັດຖະກຳລາວ ພີ່ນ້ອງ. ເປັນແບບປະຖົມບູຮານເນາະ ເຊິ່ງທາງຄະນະຈັດຕັ້ງເຮືອນເຮົາຂໍຮຽນເຊີນຍາແມ່ທັງສອງຄົນເນາະ ທີ່ເພິ່ນເດີນທາງມາແຕ່ສີມະໂນໄຟແດງເນາະ ເພື່ອວ່າໃຫ້ກຽດຂຶ້ນລຳວົງຍ້ອນຍຸກເນາະ. ມີແຕ່ໂຕງາມໆ ພີ່ນ້ອງເອີຍ. ເພິ່ນຈັດຢູ່ໃນວັນທີ 18 ຫາວັນທີ 22 ເດືອນ 12 2025 ພີ່ນ້ອງ ຢູ່ຂ້າງຫໍຄຳເອກ ເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍຖືວ່າເປັນວັນຫວານຫັດຖະກຳສືບສານລາວນັ້ນເອງ ພີ່ນ້ອງ. ກໍຖືວ່າທຸກຢ່າງນີ້ຖືວ່າເພິ່ນຈັດເປັນແບບຫັດຖະກຳລາວທີ່ສືບສານກັນມາແຕ່ພຸ້ນແຫຼະ ລຸ້ນລູກລຸ້ນຫຼານຈົນມາຮອດປັດຈຸບັນນີ້. ບັນດາທ່ານເນາະ ເປັນການລຳວົງຍ້ອນຍຸກເນາະ ເຊີນບັນດາທຸກທ່ານເນາະ ທີ່ເຂົ້າມາທ່ຽວຊົມເນາະ ສາມາດຂຶ້ນມາຟ້ອນເນາະ ເພື່ອເປັນການລຳວົງຍ້ອນຍຸກຂອງພວກເຮົາໄດ້ເນາະ. ຂໍຮຽນເຊີນເດີບັນດາທ່ານທຸກທ່ານເນາະ ທີ່ເຂົ້າມາຮ່ວມ ສາມາດເຂົ້າມາຮ່ວມເນາະ ມ່ວນຊື່ນໃນການຟ້ອນລຳວົງເນາະ. ນີ້ກໍຈະເປັນຮ້ານທີ່ວ່າມີແຕ່ແພງາມໆ ພີ່ນ້ອງ. ນີ້ກໍຈະເປັນຮ້ານຈັນທະລານ້ອຍ ຫຼືວ່າຜ້າໄໝ. ນັ້ນກໍຄືຟ້ອນລຳວົງລາວນັ້ນເອງເນາະ. ຮ້ານຈັນທະລານ້ອຍຜ້າໄໝ ກໍຈະມີເບີໂທເພິ່ນຢູ່ ພີ່ນ້ອງ ສາມາດຕິດຕໍ່ຫາເພິ່ນໄດ້ເດີ ພີ່ນ້ອງເດີ ຢູ່ໃນນີ້. ນີ້ກໍເປັນຮ້ານແຂກຫັດຖະກຳ ເຄື່ອງເງິນ. ນີ້ຄືທ່ານຜູ້ຊົມເຫັນກໍຈະເປັນຮ້ານແຂກຫັດຖະກຳເຄື່ອງເງິນ ຄືຈະມີເບີໂທເພິ່ນຢູ່ຫັ້ນ ພີ່ນ້ອງ ສົນໃຈກໍຕິດຕໍ່ທາງເບີໂທເພິ່ນກໍໄດ້ ພີ່ນ້ອງ ຢູ່ໃນນີ້. ຈາກນັ້ນແລ້ວກໍຈະມາຮ້ານນີ້ ກໍຈະເປັນຖົງ ມີແຕ່ແນວງາມໆ ພີ່ນ້ອງເອີຍ ມີແຕ່ແນວງາມໆ. ສວຍງາມ ພີ່ນ້ອງເອີຍ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໃນຮ້ານນີ້ກໍຈະເປັນແບບສິ້ນ ສິ້ນຕ່ຳແບບໃໝ່ໆ ຫັດຖະກຳລາວນັ້ນເອງ ພີ່ນ້ອງ ມີແຕ່ໂຕງາມໆເດີ ພີ່ນ້ອງເດີ. ນີ້ຈະເປັນເຄື່ອງນຸ່ງ ເສື້ອນຸ່ງ ເປັນເສື້ອຊຸດແບບແພ ຫັດຖະກຳລາວ. ນອກຈາກນັ້ນແລ້ວມາຈຸດນີ້ກໍຈະເປັນຫັດຖະກຳ ເປັນຕິບເຂົ້າ ຕິບເຂົ້າກະຕ່າມ້ວນເຂົ້າ ແລະອື່ນໆ ພີ່ນ້ອງ ມີແຕ່ແນວງາມໆ. ນີ້ກໍຈະເປັນຮ້ານໄມ້ປ່ອງສັງທອງ ພີ່ນ້ອງ ຮ້ານໄມ້ປ່ອງສັງທອງ ຈັກສານ ຈະເປັນຕິບເຂົ້າຕ່າງໆ. ທີ່ເປັນຮ້ານໄມ້ປ່ອງສັງທອງ. ໂອ້ຍ ປ້າຍກໍປິດສະຫຼັງງາງຢູ່ ພີ່ນ້ອງ. ຳສີມືຫັດຖະກຳລາວ ແຕ່ວ່າເປັນເຈ້ຍບໍ່ພີ່ນ້ອງ ເປັນແພບໍ່ນີ້ເບິ່ງ. ໂອ້ ເປັນແພເດ້ພີ່ນ້ອງເອີຍ ເປັນແພ. ອໍ ນີ້ກໍຈະເປັນຮ້ານຂາຍສິ້ນຂາຍແພຂາຍ ເລາະຫັດຖະກຳແລ້ວ ຈາກນັ້ນຊິໄປເບິ່ງອາຫານກ່ອນພີ່ນ້ອງ ຢູ່ແຈເບື້ອງນັ້ນພຸ້ນ ອາຫານຈະຢູ່ເບື້ອງນັ້ນ ເລາະໄປສຸດເບື້ອງນີ້ ຈະໂຄ້ງໄປເບິ່ງອາຫານກ່ອນ. ສວຍງາມພີ່ນ້ອງ. ກະຜ່ານມາກໍເຄີຍໄດ້ຍິນອອກສື່ອອນລາຍໃນແຕ່ລະປີຜ່ານມາ ຂ້າພະເຈົ້າກໍບໍ່ເຄີຍໄດ້ເຂົ້າມາ ແລະ ບໍ່ໄດ້ເຄີຍມາຮັບຊົມ ຖືວ່າເປັນຄັ້ງແລກໃນຊີວິດກໍວ່າໄດ້ທີ່ວ່າມາຮັບຊົມແບບນີ້. ຜ່ານມາກໍເຫັນຢູ່ໃນຮູບ ເຫັນແຕ່ຢູ່ໃນຮູບ ແລ້ວກໍຢູ່ໃນວິດີໂອທີ່ເພິ່ນ ນີ້ກໍຈູນລະມານີ ອາດຕິເລຍ ຈູນລະມານີອາດຕິເລຍ ນີ້ກໍຈະເປັນການຕົບແຕ່ງຫ້າງຮ້ານ ເພິ່ນກໍຈະມຸງດ້ວຍຫຍ້າຄາພີ່ນ້ອງ ເປັນແບບຫັດຖະກຳລາວບູຮານທີ່ສືບສານທອດກັນມາຮອດປັດຈຸບັນນີ້ ເພື່ອໃຫ້ຄົນລຸ້ນໃໝ່ໄດ້ຮັບຮູ້ໄດ້ເຫັນ. ຖ້າໃນປັດຈຸບັນນີ້ ຖ້າບໍ່ມີຜູ້ສືບສານມາວາງສະແດງໃຫ້ເຫັນນີ້ ຄົນລຸ້ນໃໝ່ບໍ່ຮູ້ແທ້ເດ້ພີ່ນ້ອງ. ຕ້ອງໄດ້ຮຽນຮູ້ ຄົນເກີດໃໝ່ໃຫຍ່ລຸນນີ້ຕ້ອງໄດ້ຮຽນຮູ້ມາເບິ່ງນີ້. ໂອ້ ມີແຕ່ກະເປົາງາມພີ່ນ້ອງເອີຍ. ອັນນີ້ກໍຈະເປັນຖົງພີ່ນ້ອງ ນີ້ເປັນຖົງ ເປັນຖົງ. ອັນນີ້ກໍຈະເປັນກະເປົາ ກະເປົາ ກະເປົາ. ຕົວນີ້ຈະຖືກກວ່າ ຕົວນີ້ແສນກີບ ຖ້າມີລາຍອັນ ລາຍຕາມກາບກອນ. ໂອ້ ນີ້ບໍ່ລາຍຕາມກາບກອນ. You want me to pay for you? No, I got it. No, you just tell me. ນັ້ນແຫຼະ ຄົນກຳລັງ ເຮົາຊິໄປມາປິດ. ບັດນີ້ກໍໄດ້ຍ່າງເລາະໄປເບິ່ງໄປພີ້. ນີ້ກໍຈະເປັນຮ້ານໜຶ່ງພີ່ນ້ອງ ກໍຖືວ່າເປັນເສື້ອເປັນແພແບບສວຍງາມ ເປັນແພຕາມຫັດຖະກຳ ມີແຕ່ແນວສວຍງາມໆ ພີ່ນ້ອງເອີຍ. ມາເລືອກຊົມເລືອກຊື້ໄດ້ໃນຮ້ານ ຮ້ານມູນແມ່ໝ້າຍເພິ່ນວ່າ. ໂອ້ ເປັນຮ້ານມູນແມ່ໝ້າຍເພິ່ນ. ຮ້ານມູນແມ່ໝ້າຍ ເອີຍ ແມ່ນາຍ. ໂອ້ ໂທດເດີ ອ່ານສາມເທື່ອຍັງວ່າຜິດຢູ່ພີ່ນ້ອງ. ແຕ່ວ່າເປັນຮ້ານມູນແມ່ນາຍ ມູນມັງຫັ້ນນະ ມູນມັງພີ່ນ້ອງ ມູນມັງສັງຂະຍາ ຮ້ານມູນແມ່ນາຍເພິ່ນວ່າ ພໍ່ຕາແມ່ນາຍຫັ້ນແຫຼະ. ຄວາມໝາຍກໍຄື ນີ້ຈະເປັນ ນີ້ກໍຮ້ານປັ້ນມູນ. ໂອ້ ຮ້ານເປັນຮ້ານປັ້ນມູນ ປັ້ນມູນປັ້ນມັງພີ່ນ້ອງ. ນີ້ກໍຈະເປັນຮ້ານປັ້ນມູນເພິ່ນວ່າ ສວຍງາມພີ່ນ້ອງ ເປັນຮ້ານປັ້ນມູນເດີ. ຢາກໄດ້ມູນໄດ້ມັງກໍມານີ້ພີ່ນ້ອງ ໃນງານສະແດງຂອງເພິ່ນ ໃນວັນທີ 18 ຫາວັນທີ 22 ເດືອນ 12 2025 ທີ່ຂ້າງຫໍຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນພີ່ນ້ອງ. ກໍຖືວ່າມາຮັບຊົມ ຮັບຊື້ ມາປັ້ນມູນປັ້ນມັງນຳເພິ່ນໄດ້. ນີ້ໝາກເບັງບໍ່? ນີ້ກໍຈະເອົາເປັນມຸມ 360 ຢູ່ໃນຈຸດເພິ່ນວາງສະແດງຫັດຖະກຳ ແລ້ວຈາກນັ້ນຈະອອກໄປເບິ່ງເພິ່ນເຮັດອາຫານເນາະ. ນີ້ເບິ່ງ ເປັນມຸມ 360 ທ່ານຜູ້ຊົມ. ສວຍງາມບໍ່ພີ່ນ້ອງ? ກໍຖືວ່າແຂກຄົນນີ້ອາດຈະມາມື້ທີໜຶ່ງ ມື້ທີສອງພຸ້ນບໍພີ່ນ້ອງ. ເພິ່ນເປີດແຕ່ວັນທີ 18 ມື້ນີ້ກໍວັນທີ 21 ເປັນເວລາສີ່ມື້ຜ່ານມາແລ້ວ. ນີ້ເອົາເປັນມຸມ 360 ໃຫ້ທ່ານຜູ້ຊົມໄດ້ຮັບຊົມ. ຄົບ 360 ບັດນີ້ຈະພາຜູ້ຊົມອອກໄປເບິ່ງເບື້ອງອາຫານພີ່ນ້ອງ ຢູ່ທາງຫຼັງ. ໂອ້ ເປັນຄັນຮົ່ມ ເປັນແພນີ້ຄັນຮົ່ມ ຄັນຮົ່ມ ໂດຍທີ່ວ່າເຮັດເປັນໄມ້ໄຜ່ໄດ້ພີ່ນ້ອງ ນີ້ ພັບເຂົ້າພັບອອກໄດ້ ເປັນໄມ້ໄຜ່ ຕີນເປັນໄມ້ໄຜ່ເບິດ ຂາເປັນໄມ້ໄຜ່. ນີ້ກໍຈະເປັນຢາພື້ນເມືອງ ຈະເປັນຢາພື້ນເມືອງພີ່ນ້ອງ ກໍຈະເປັນນ້ຳເຜິ້ງ ນ້ຳເຜິ້ງວຽງທອງ ນ້ຳເຜິ້ງປ່າພີ່ນ້ອງ. ກໍຖືວ່າມາຮັບຊົມຮັບຊື້ນຳເພິ່ນໄດ້ເດີພີ່ນ້ອງ ເພິ່ນຂາຍຢູ່ນີ້ ໃນ ໃນງານຫັດຖະກຳລາວ ວັນທີ 18 ຫາ 22 ເດືອນ 12 2025 ຢູ່ທີ່ຂ້າງຫໍຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບັດນີ້ຈະພາທ່ານຜູ້ຊົມເຂົ້າມາເບື້ອງທີ່ຂາຍອາຫານ. ບັດນີ້ກໍຈະເປັນຂາຍອາຫານພີ່ນ້ອງ ກໍຖືວ່າເປັນທັງຂາຍທັງຮັບສອນພ້ອມເດີພີ່ນ້ອງເດີ. ໂອ້ ຮ້ານເຂົ້າຈີ່ຊາວໂດ້ ແມ່ໄພວັນ ເຂົ້າຈີ່ທຳມະຊາດ ມີຈຸລິນຊີ ບໍ່ມີນ້ຳຕານພີ່ນ້ອງ. ເຂົ້າຈີ່ດຳຊາວຣັດເຊຍ ບໍ່ມີນ້ຳຕານພີ່ນ້ອງ ກໍຖືວ່າເປັນແບບຈຸລິນຊີ. ນີ້ກໍຈະເປັນດອກບົວ ດອກບົວ. ໄປຈຸດນັ້ນກໍຈະເປັນບ່ອນຂາຍອີ່ຫຍັງ ຂາຍຕຳໝາກຫຸ່ງບໍ ນ້ຳປັ່ນຕ່າງໆ ພີ່ນ້ອງ. ຄືຄົນເປັນມາຍ່ອງມາຫຍັງແທ້ວ່າມື້ນີ້ ຫຼືວ່າເປັນເພາະເປັນມື້ທີສາມແລ້ວ ຄົນກໍບໍ່ຫຼາຍປານໃດພີ່ນ້ອງ. ອາດຈະເປັນຕອນສວຍບໍ ປະມານນີ້. ເຊິ່ງໃນນີ້ກໍຈະຕິດໂຮງໝໍມະໂຫສົດພີ່ນ້ອງ ທາງນັ້ນກໍເປັນໂຮງໝໍມະໂຫສົດ. ເບິ່ງທາງໜ້າມະໂຫສົດກໍຈະມີທາງຢູ່ພຸ້ນ. ນີ້ກໍຈະເປັນຮ້ານຕຳໝາກຫຸ່ງ ອໍ ຕຳໝາກກ້ຽງ ໝາກຫຸ່ງ ນີ້ກໍຈະມີຂາຍປີ້ງໄກ່ ເຂົ້າຫຼາມປີ້ງໄກ່ພ້ອມເດີພີ່ນ້ອງເດີ. ບາດນີ້ຈະເລາະໄປທາງເບື້ອງນີ້ພີ່ນ້ອງ ໄປເບິ່ງຈຸດທີ່ວ່າເພິ່ນເອົາຮູບພາບເກົ່າສະໄໝແຕ່ກີ້ນີ້ມາຕິດຢູ່ຕາມຝາກຳແພງ ທີ່ຕົບແຕ່ງດ້ວຍໃບໄມ້ ຂອງແທ້ເດີນີ້ເນາະ ຂອງແທ້ເດີ ບໍ່ແມ່ນໃບໄມ້ຢາງ. ນີ້ເພິ່ນເອົາຮູບມາຕິດໃສ່ນີ້ ເປັນຂອງແທ້. ຮູບນີ້ຈະເປັນຮູບສະໄໝແຕ່ກີ້ພີ່ນ້ອງ ນີ້ທີ່ວ່າປະຊາຊົນລາວສະໄໝແຕ່ກີ້ແຫຼະ ນຸ່ງຖືແບບຫັດຖະກຳສະໄໝແຕ່ກີ້ທີ່ເຮັດດ້ວຍມື ແຕ່ບໍ່ໄດ້ໃຊ້ກົນຈັກຫັ້ນນະ ເອີ້ນ. ໂອ້ ຂໍໂທດ. ນີ້ກໍຈະເປັນໃນສຸພາວາລີດິຖີ ວັນປີໃໝ່ ພ.ສ. 2509 ອໍ ພ.ສ. 1966 ອໍ ແມ່ນບໍ່ນີ້ພີ່ນ້ອງ? 1966. ເອົາ ໂຕໜັງສືລາວກໍລືມພີ່ນ້ອງ. ນີ້ກໍເປັນການຟ້ອນ. ນີ້ ເມື່ອເບິ່ງສັງເກດແລ້ວ ຄົນສະໄໝແຕ່ກີ້ກໍຖືວ່າການປະຕິບັດຮີດຄອງປະເພນີນີ້ ກໍຖືວ່າຍັງເປັນແບບດັ້ງເດີມ ຖືວ່າໃນສະໄໝຄືຄົນແຕ່ກີ້ຫັ້ນແຫຼະ. ເຊິ່ງມາຮອດປັດຈຸບັນນີ້ ຖ້າເຮົາບໍ່ໄດ້ສືບທອດສື່ສານໃຫ້ຄົນລຸ້ນຫຼານນີ້ ເຂົາຈະບໍ່ຮູ້ແທ້ໆ ພີ່ນ້ອງ ເພາະວ່າມີບາງຢ່າງກໍໄດ້ຫາຍໄປກໍມີແລ້ວປັດຈຸບັນນີ້. ໂດຍສະເພາະແມ່ນໄປເຂດນອກໄປ ເມື່ອກ່ອນມີງານບຸນງານຫຍັງນີ້ ມາປັດຈຸບັນນີ້ເວົ້າເລື່ອງເສດຖະກິດພີ່ນ້ອງເອີຍ ຈະບໍ່ຄືເກົ່າແຕ່ກີ້. ໂອ້ຍ ສວຍງາມ ປະສານດອກໄຟເຂົ້າກັບໃບໄມ້ທຳມະຊາດ. ມາໂຊນເບື້ອງນີ້ກໍຈະເປັນຮູບແຕ້ມວາດພາບດ້ວຍສີນ້ຳມັນ. ກໍຈະເປັນອອລະຊອນ 2025. ແຕ່ຈະມີງົວແກ່ແກວ່ນ. ຂ້າພະເຈົ້າກໍເຫັນແຕ່ໃນຮູບ ໃນຕົວຈິງຍັງບໍ່ເຄີຍເຫັນຈັກເທື່ອ ເຫັນງົວແກ່ແກວ່ນ ເຫັນແຕ່ຮູບເດີພີ່ນ້ອງເດີ. ຈັກຢູ່ເຂດໃດ ຂ້າພະເຈົ້າກໍຢາກເຫັນ. ນີ້ນຸ່ງຖື ສວຍງາມບໍ່ພີ່ນ້ອງ? ນອກຈາກນັ້ນກໍຈະເປັນຮູບແຕ້ມດ້ວຍສີໄມ້ລາຍມື ນີ້ຈະເປັນຮູບພະຍານາກ ຫຼືວ່າພະຍາສີສັດຕະນາຄະລາດ ພີ່ນ້ອງ ກໍຄືເຫັນ ອັນນີ້ຈະເປັນຮູບພະພຸດທະເຈົ້າ. ນີ້ກໍຈະເປັນຕ່ຳຫູກ ຕ່ຳຫູກນີ້ ຕ່ຳຊີເມັນນີ້ແຫຼະ ຕ່ຳນຸ່ງແບບນີ້ພີ່ນ້ອງ ເປັນຊຸດ ຕາມທີ່ຂ້າພະເຈົ້າເດົານີ້ເດ້. ນີ້ກໍຈະເປັນປັ່ນຝ້າຍ ປັ່ນຝ້າຍພີ່ນ້ອງ. ໃນຍຸກໃໝ່ນີ້ບໍ່ຄ່ອນຂ້າງຈະເຫັນແລ້ວ ຖ້າວ່າບໍ່ໄດ້ມາເບິ່ງໃນງານແບບຊີ້. ນີ້ ມັນແຊັດບໍ່ມີວ່າ 500 ມັນວ່າໄປ ນີ້ກໍຈະເປັນຂວດປັ້ນແກະສະຫຼັກຮູບຊ້າງພີ່ນ້ອງ ຮູບຊ້າງ ແລະ ຮູບແຕ້ມອື່ນໆຢູ່ໃນນີ້. ລຸ້ນອ້າຍສຸເຈົ້າຫັ້ນແຫຼະ ເຈົ້າຮູ້ຈັກດີ ໄປແລ້ວ ນີ້ພີ່ນ້ອງ ໂອ້ ເປັນໄມ້ລົງດິນ. ມັນມີອັນ ມັນກັບຈອນນີ້ໄປນີ້ແຫຼະ ເຈົ້ານີ້ມັນຮອດນີ້ ຈອນ ເຈົ້າກໍບອກມັນ ຖ້າມັນບໍ່ໄປ ເປັນງາຊ້າງ ມັນກໍອາດຈະຄິດ ນັ້ນກໍຈະເປັນງາຊ້າງ ເບິ່ງແບບອັນ ຄັນວ່າລໍແລ້ວຊິໄປ ຄັນວ່າບໍ່ລໍແລ້ວ ສວຍງາມ. ໂຕນີ້ນີ້ແມ່ນງາຊ້າງແທ້ບໍ່ນີ້ ຫຼືວ່ານັ້ນລະ? ເປັນງາໄມ້ ງາໄມ້ເສີຍຕິ. ງາໄມ້ເນາະ ເປັນຈຳລອງ ເປັນງາໄມ້ພີ່ນ້ອງ. ເອົ້າ ນີ້ກໍຈະເປັນຮັບແຕ້ມຮູບ ສະເກັດ ຮັບແຕ້ມຮູບ ຮັບແຕ້ມຮູບ ມີເບີໂທພ້ອມເນາະ ສາມາດມາໃຫ້ເພິ່ນແຕ້ມໃຫ້. ໂອ້ ມີ ໃນຈຸດນີ້ເພິ່ນຮັບແຕ້ມຮູບເດີພີ່ນ້ອງເດີ ກໍໄດ້ວ່າມີເບີໂທ ເພິ່ນສົນໃຈກໍຕິດຕໍ່ຫາເພິ່ນໄດ້ຢູ່ໃນນີ້. ວັນນີ້ຈະນຳເອົາພາບ 360 ໃຫ້ທ່ານຜູ້ຊົມໄດ້ຮັບຊົມ. ໃນຈຸດຕົງນີ້ກໍຈະເປັນເບື້ອງໜອງນີ້ເຈົ້າ 360 ທ່ານຜູ້ຊົມ. ອ້ອມຮອບໂດຍລວມປະມານນີ້ພີ່ນ້ອງ. ສຸດ 360 ອົງສາໃນເບື້ອງສ່ວນເພິ່ນຂາຍອາຫານ. ວັນນີ້ກໍຈະກັບໄປເບິ່ງບ່ອນເວທີສະແດງຮ້ອງເພງ ແລະ ກໍຈະມີອີກຈຸດໜຶ່ງບັນທາງເຂົ້າມາພີ່ນ້ອງ ທີ່ເຫັນໃນເບື້ອງຕົ້ນ. ຈະກັບໄປເບິ່ງອີກບັນໜຶ່ງກ່ອນ ຈະເປັນແບບໃດ. ເບິ່ງເມື່ອກີ້ກໍບໍ່ທັນແລ້ວ ເພາະວ່າຟ້າວມາຖ່າຍ ເພິ່ນຟ້ອນເດ້ພີ່ນ້ອງເອີຍ. ກໍເລີຍກັບໄປຖ່າຍອີກບັນໜຶ່ງ. ຟ້ອນແບບຈຳປາລາວ. ອໍ ນີ້ ຢ້ານແຕ່ຄິດລິຂະສິດບໍ່ ຫຼືວ່າຈັ່ງໃດເນາະ. ຟັງໄປກ່ອນນະພີ່ນ້ອງເນາະ. ເບິ່ງເພິ່ນຟ້ອນກ່ອນ ຟ້ອນແລ້ວເຮົາຈະຊິກັບໄປຫາ. ດຽວຂໍສຽງປົບມືໃຫ້ກັບແມ່ໆ ພີ່ນ້ອງທີ່ຟ້ອນຈຳປາເມືອງລາວເນາະ ເຊິ່ງເປັນບົດຟ້ອນໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ ຄົນລາວເນາະ ສະບາຍດີ ຂອງການຂອງລາວເຮົາໃນຕົ້ນປີ 2025 ສະບາຍດີເນາະ. ເປັນບົດເພງຂອງເຮົາເນາະ ໃຫ້ບັນດາທຸກທ່ານໄດ້ເບິ່ງໄດ້ຊົມກັນຢູ່. ເວົ້າກັນຂ້າງວ່າ ເບິ່ງ ສະບາຍດີ ສະບາຍດີ ດັງ ດັງໃນຢູທູບແລ້ວບາດນີ້. ກຽມເບິ່ງເດີ ຄືເອົາລົງແລ້ວ. ຕາມບັນດາທ່ານທີ່ເຂົ້າມາຮ່ວມຊົມ ດຽວເຮົາຈະກັບມາອີກ ໜອງຄື ວຽງຈັນ ບັດນີ້ຈະກັບໄປເບິ່ງໃນຈຸດນັ້ນອີກບາດໜຶ່ງເນາະ. ເມື່ອກີ້ກໍໄດ້ເລາະໜ້ອຍໜຶ່ງ ບໍ່ໄດ້ຟ້າວມາເບິ່ງເພິ່ນຟ້ອນ ກໍເລີຍວ່າກັບມາເບິ່ງອີກບາດຮອບສອງກັນ. ທັງສາຍ ເອົາໄວ້ເຜົາ ກັບຜູກເພັງໄໝເນາະ ເຊິ່ງວ່າເປັນສີໄມ້ລາຍມືຂອງຄົນລາວເຮົາ ນີ້ ກັບມາອີກຮອບສອງພີ່ນ້ອງ. ສວຍງາມ. ຫຼັງຈາກນັ້ນເພິ່ນກໍຂາຍມັນເຜົາ ມັນເຜົາ ມີທູບທຽນ. ນີ້ກໍເປັນການຕົກແຕ່ງ ອັນໜຶ່ງບໍ່ແມ່ນຖືກເດ້ພີ່ນ້ອງ ອັນຫ້ອຍໆຢູ່ຫັ້ນອັນລະ 100,000 ກີບ. ນີ້ພີ່ນ້ອງ ແຕ່ວ່າສາມາດຊື້ໄປຫ້ອຍໃສ່ຕົ້ນຈຳປາຢູ່ທີ່ບ້ານໄດ້ສະບາຍ ບໍ່ລະ ຂາຍຢູ່ໃນນີ້ແຫຼະ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປພີ່ນ້ອງ. ນີ້ກໍຈະເປັນແບບຫັດຖະກຳຕຳດ້ວຍຕົ້ນຫຍັງ ຜືບໍ່ພີ່ນ້ອງ? ອໍ ເປັນຕົ້ນຜືປະມານນີ້ນະ. ນີ້ ຫຼັງຄາມຸງດ້ວຍກະແປດອກໄມ້ ໃບມະເປາະ. ອໍ ສວຍງາມພີ່ນ້ອງ. ນີ້ຈະເປັນສວຍງາມເລີຍ ເປັນແບບຕົ້ນຜື ຕົ້ນຜືປະມານນີ້. ເຂົ້າໄປເບິ່ງເບື້ອງໃນອີກບໍ່ນີ້ ຈະເປັນສີໄມ້ລາຍມືຂອງພວກເຮົາເອງເລີຍນີ້ພີ່ນ້ອງເດີ. ສວຍງາມອີ່ຫຼີ. ເຈົ້າກໍບໍ່ຍິງຄິ້ວໃສ່ຂ້ອຍວ່າລົມເພິ່ນດົນໆ. ມາສຸດພີ່ນ້ອງ ມາສຸດຂອບເຂດທີ່ວ່າເພິ່ນຂາຍເຄື່ອງຫັດຖະກຳລະ. ບາດນີ້ກໍຈະໄປເບິ່ງເບື້ອງນັ້ນລະ ຍ່າງໄປເບິ່ງເພິ່ນຟ້ອນເພິ່ນລຳເດີ. ບາດນີ້ເປັນໜ້າເວທີກ່ອນເດີພີ່ນ້ອງເດີ. ນີ້ ຈຸດນີ້ກໍຈະເປັນມຸງດ້ວຍໃບໝາກຂໍ້ ໃບຕານພີ່ນ້ອງ. ນີ້ກໍຈະເປັນແບບເພິ່ນສານ ສານເອົາເດີພີ່ນ້ອງເດີ ມາທາສີ ໝາກກ້ວຍທອດ. ມາຍຸກປັດຈຸບັນລະໝາກກ້ວຍທອດພີ່ນ້ອງ. ນີ້ກໍຈະເປັນເຂົ້າຂຽບເປັນອື່ນໆ. ມາ ບາດນີ້ຈະກັບໄປເບິ່ງຈຸດທີ່ເພິ່ນຟ້ອນອີກບ່ອນໜຶ່ງກ່ອນພີ່ນ້ອງ. ເບິ່ງແບບເຕັມທີ່ເລີຍພີ່ນ້ອງ ໃນງານນີ້ເອົາຄົບຮອບໝົດ 360 ອົງສາ ທຸກມຸມທຸກແຈ ທຸກບ່ອນ. ຽງຕົບມືໃຫ້ກັບບົດຟ້ອນສາວລາວມ່ວນຊື່ນນັ້ນເອງເນາະ. ຕໍ່ໄປເນາະ ເຊິ່ງຈະເປັນການຟ້ອນລຳວົງຍ້ອນຍຸກນັ້ນເອງເນາະ. ຂໍຮຽນເຊີນບັນດາທ່ານທຸກໆທ່ານເນາະ ເພື່ອຂຶ້ນຮ່ວມເນາະ ໃນງານຟ້ອນລຳວົງເນາະ. ເອົາ ຂໍຮຽນເຊີນເນາະ ທັງສອງຍ່າເອື້ອຍຂອງພວກເຮົາອີກຄັ້ງໜຶ່ງເນາະ ຫຼືວ່າຍ່າເອື້ອຍ ຫຼືຍ່າແມ່ເນາະ ຂໍຮຽນເຊີນຂຶ້ນສູ່ເວທີອີກຄັ້ງໜຶ່ງເນາະ ແລະກໍຂໍຮຽນເຊີນບັນດາທ່ານທຸກໆທ່ານເນາະ ເພື່ອເຂົ້າຮ່ວມກິດຈະກຳເນາະ ຟ້ອນລຳວົງລາວເນາະ ນັ້ນກໍຄືລຳວົງຍ້ອນຍຸກເນາະ. ຂໍຮຽນເຊີນບັນດາເອື້ອຍໆແມ່ໆເນາະ ບັນດາຊາວໜຸ່ມເຮົາເນາະ ສາມາດຂຶ້ນມາຮ່ວມເຮັດກິດຈະກຳເນາະ ຟ້ອນລຳວົງເນາະ ເພື່ອສືບສານວັດທະນະທຳອັນດີງາມຂອງລາວເຮົາເນາະ. ຂໍຮຽນເຊີນເດີເນາະ ຂໍຮຽນເຊີນຂຶ້ນຟ້ອນລຳວົງຍ້ອນຍຸກເນາະ ໄປນຳກັນເນາະ ເຊິ່ງເພື່ອສ້າງຄວາມເບີກບານມ່ວນຊື່ນເນາະ ຂໍຮຽນເຊີນ. Yeah, but like whole area. ເອົາ ຂໍອັນຮຽນເຊີນເນາະ ຮັນຕ້າເນາະ ຂຶ້ນມາຮ່ວມກິດຈະກຳເນາະ ຟ້ອນລຳວົງເນາະ ທີ່ວ່າເຖິງເປັນຫົວໜ້າກິດຈະກຳຫັດຖະກຳລາວເນາະ. ຂໍຮຽນເຊີນເດີ ທ່ານຕ້າເດີເນາະ ຂຶ້ນຮ່ວມລຳວົງກິດຈະກຳເນາະ ທີ່ລຳວົງຍ້ອນຍຸກເນາະ. ເອົາ ຂໍຮຽນເຊີນເດີ ທ່ານຫົວໜ້າຈັກສານຂອງພວກເຮົາເນາະ ຂໍຮຽນເຊີນເນາະ ຂຶ້ນຮ່ວມຟ້ອນລຳວົງຍ້ອນຍຸກເນາະ ໃນຮອບນີ້ ຂໍຮຽນເຊີນ ແລະ ຂໍຮຽນເຊີນບັນດາທ່ານທຸກໆທ່ານເນາະ ເພື່ອເຂົ້າຮ່ວມເຮັດກິດຈະກຳເນາະ ເພື່ອສ້າງຄວາມເບີກບານມ່ວນຊື່ນເນາະ ກັບງານຫັດຖະກຳ ນັ້ນກໍຄືວຽງຈັນວັນວານ ສືບສານຫັດຖະກຳລາວເນາະ ບໍ່ວ່າຈະເປັນຫັດຖະກຳຈັກສານ, ຫັດຖະກຳເຄື່ອງປັ້ນດິນເຜົາ, ຫັດຖະກຳຕ່ຳແຜ່ນເນາະ ເຊິ່ງກໍເປັນຫັດຖະກຳໜຶ່ງທີ່ມີຄວາມປານີດ ທີ່ເປັນເອກະລັກຂອງຊາດລາວເຮົາເນາະ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ. ວັດທະນະທຳ.